ໄອເດຍໜຶ່ງທີ່ເຮົາມັກໃຫ້ທຸກຄົນເວົ້າວ່າ ຖ້າເຈົ້າ 20 ປີ ຫຼືວ່າ 30 ປີ ເຮົາຊິວ່າເຈົ້າຍັງຈະຢູ່ອີກ 60 ປີ. ໂອ້. ໃນຄົນເຮົາມັກຄິດວ່າ 25 ປີເຖົ້າແລ້ວ 30 ປີເຖົ້າແລ້ວ. ແມ່ນ. ແມ່ນ ອັນນີ້ເປັນເລື່ອງທຳມະດາ. ແລ້ວກໍ ອັນນີ້ກໍຄືກັນ ຖືກ ແລ້ວກໍຄົນເຮົາມັກຈະມີແບບເປັນຄ້າຍໆວ່າ ຕອນນີ້ 25 ປີ ຂ້ອຍຕ້ອງຮຽນຈົບບໍ ຕ້ອງເຮັດອັນນີ້ ຕອນນີ້ປີຂ້ອຍຕ້ອງແຕ່ງດອງ ແບບເຂົາເຈົ້າມີກຳນົດໃຫ້ກັບຊີວິດຕົວເອງໃນລັກສະນະນີ້ຊີ້ນະ. ແລ້ວເຮົາຕ້ອງລອງຖາມວ່າ ກຳນົດນີ້ໃຜກຳນົດ? Right ແລ້ວໝູ່ເຮົາຫຼາຍຄົນທີ່ມີບັນຫາມັກມາ ແບບຕົວຢ່າງເຂົາມາ ຫຼືວ່າລູກຄ້າທີ່ມາປຶກສາເຮົາ ໄອເດຍໜຶ່ງທີ່ເຮົາມັກໃຫ້ທຸກຄົນເວົ້າວ່າ ຖ້າເຈົ້າ 20 ປີ ຫຼືວ່າ 30 ປີ ເຮົາຊິວ່າເຈົ້າຍັງຈະຢູ່ອີກ 60 ປີ. ໂອ້. ໃຫ້ບອກເຂົາເລີຍ ເຂົາວ່າ ໂອ້ຍ ຂ້ອຍບໍ່ໄດ້ຢູ່ດົນຂະໜາດນັ້ນ ເພາະວ່າອະນາຄົດເນາະ ແບບເພື່ອອະນາຄົດ ບາງເທື່ອການແພດເຮົາຊິດີຂຶ້ນ. ເຈົ້າ. ແຕ່ຖ້າລອງຄິດໃນ ເວົ້າງ່າຍແມ່ນ ຖ້າເຈົ້າ 30 ປີ ເຈົ້າຍັງຢູ່ອີກ 40 ປີ ຖ້າເຈົ້າຢູ່ຮອດ 70 ປີ ຖ້າເຈົ້າ 40 ປີ ເຈົ້າຍັງຢູ່ອີກ 40 ປີ. Like ມັນເປັນຄວາມຄິດທີ່ມາຄິດຄືນໃສ່ໂຕ ວ່າຕອນນີ້ຂ້ອຍ 24 ປີ right ສົມມຸດຖ້າມີບັນຫາ ມີເລື່ອງທໍ້ໃນຊີວິດ ທໍ້ບໍ່ທໍ້ ເມື່ອຍບໍ່ເມື່ອຍ ເຈົ້າ ເສົ້າບໍ່ເສົ້າ ແຕ່ວ່າຖ້າມື້ທີ່ເຮົາຄິດວ່າ ເອະ ຍັງມີອີກ 60 ກວ່າປີນີ້ ຊິເຮັດຫຍັງ? ແລ້ວຖ້າສົມມຸດວ່າເຮົາບໍ່ໄດ້ຢູ່ດົນປານນັ້ນເດ ເຮັດແນວໃດ? ມັນເປັນໄອເດຍບ່ອນທີ່ວ່າ ຖ້າເຈົ້າບໍ່ຢູ່ດົນປານນັ້ນ ແລ້ວເຈົ້າຊິແຮ່ງຕ້ອງຄິດວ່າ ຖ້າ 60 ປີ right ເຈົ້າ. ຖ້າຢູ່ອີກ 60 ປີ ເຈົ້າຊິເຮັດສິ່ງນີ້ຈົນຮອດ 60 ປີບໍ? ສົມມຸດຖ້າເຈົ້າຢູ່ແຄ່ອີກ 10 ປີ ເຈົ້າຊິຍອມເສົ້າແບບນີ້ຊັ້ນບໍ? ຖ້າເຈົ້າຢູ່ອີກ 10 ມື້ ເຈົ້າຊິເສົ້າແບບນີ້ຊັ້ນບໍ? ເນາະ. ຖ້າເຈົ້າຢູ່ອີກມື້ໜຶ່ງ ເຈົ້າຊິເສົ້າແບບນີ້ຊັ້ນບໍ? ແມ່ນ. ອັນນີ້ເປັນໄອເດຍທີ່ຄິດວ່າ ຖ້າຫາກວ່າເຮົາຄິດແບບນີ້ ຈະເຮັດໃຫ້ເຮົາມີຄວາມສຸກໃນການໃຊ້ຊີວິດຫຼາຍຂຶ້ນ. ມີຄວາມ ເຂົາເອີ້ນວ່າເບິ່ງໂລກໃນຄວາມພໍໃຈ. ຊິບໍ່ແມ່ນວ່າຄວາມສຸກແບບແຮັບປີເດ້ເນາະ ແຕ່ແບບວ່າເຂົ້າໃຈຊີວິດວ່າເສົ້າ ເສົ້າໄດ້ ເມື່ອຍ ເມື່ອຍໄດ້ ມີຄວາມສຸກ ມີຄວາມສຸກໄດ້ ແຕ່ວ່ານີ້ແຫຼະຊີວິດ. ເຈົ້າ.